ດີເນາະ ຊ່ອງນ້ອຍວຽງຈັນ Channel ເນາະ. ມື້ນີ້ເຮົາກໍມາກິນເຝີເຮືອເນາະ. ເຝີເຮືອນີ້ເຮົາກໍສັ່ງເປັນເຊັດມາເລີຍເນາະ, ຈະມີຄຽບໝູ ມີເຝີເຮືອ ມີນ້ຳກະຈຽບ ລູກຊີ້ນສອງໄມ້ເນາະ. ຊີ້ນເປື່ອຍນີ້ເຮົາກໍສັ່ງມາເອງເນາະ. ຜັກກັບກໍເປັນຜັກກັບບັບເຟ ບັບເຟເນາະ. ດຽວເຮົາຈະຖ່າຍຕອນໄປເກັບອັນຜັກເປັນບັບເຟມາໃຫ້ເບິ່ງເນາະ. ນ້ອຍກໍມາກິນເທື່ອນີ້ເທື່ອທີໜຶ່ງ ເທື່ອທີສອງ ເທື່ອນີ້ເທື່ອທີສາມເນາະ. ຕິດໃຈກໍເລີຍມາອີກເນາະ. ຮ້ານເພິ່ນກໍຕັ້ງຢູ່ບ້ານໂພນທັນເນາະ ຂ້າງອ່າງນ້ຳປະປາເລີຍເນາະ. ຜູ້ໃດກາຍໄປກາຍມາກໍມາແວະໄດ້ເນາະ. ອ້າວເນາະ ເຮົາຈະໄປຕິດຕາມຕອນຕໍ່ໄປກັນເລີຍເນາະ. ແລ້ວກໍຜັກເນາະ, ຜັກນີ້ເລືອກເອົາຕາມໃຈເດີ ຜັກນີ້. ກໍຊິເອົາຖົ່ວງອກກ່ອນ ຖົ່ວງອກໜ້ອຍໜຶ່ງ. ໝາກຖົ່ວ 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 ມັກກິນໝາກຖົ່ວ. ຈານ ຈານນ້ອຍເວີຍ. ຕ້ອງເນັ້ນ ດິບ ໄປ. ເນ່ຍ ມາແລ້ວ. ໂອເຄ ມາ ເຮົາກໍຊິມາຊິມເຝີເຮືອ. ໂອ້ ແຊບໆ ນັ້ນກະຈຽບແຊບນະ. ບ່ວງສອງບ່ວງເຜັດ. ສົ້ມຫວານ ສົ້ມຫວານ. ມາຊິມເຝີເຮືອດີກວ່າ. ໂອ້ ແນວຂຸ້ນດີ. ຊີມມາເລີຍ. ໂອ້ ໂຄດເຜັດເລີຍ ເຜັດລາວ. ແຊບ ແຊບ. ດີ ດີ. ແຊບ ແຊບ. ຄົນກໍເລີ່ມມາແລ້ວ. ເປັນໄງຕອນສວນນີ້ຄົນຫຼາຍເດ້. ຖ້ວຍ 50,000 ກີບ ໄດ້ຫຼາຍ ໜຶ່ງຖ້ວຍ 50,000 ກີບ. ເອີຍ ນ້ຳຈິ້ມນີ້ ອັນນີ້ສັ່ງເປັນເຊັດບາດດຽວເລີຍເນາະ ເຊັດໜຶ່ງ. ກໍສັ່ງທີລະອັນ ທີລະອັນ. ຊີ້ນ ແຊບ. ລູກຊີ້ນປີ້ງ ແລ້ວກໍປີ້ງແລ້ວຮ້ອນໆນີ້. ເອີຍ ເຈັບຄໍ ກິນເຂົ້າໄປແລ້ວມັນດາດຄໍລະໄອ. ແຊບ ແຊບ. ແມງວັນຢາກຫຼາຍມື້ນີ້. ເພຍຫຼາຍ ກະເພຍຫຼາຍ. ແຊບ ແຊບ. ຊີມເຂົ້າເລີຍ ຈະມາຕອບ. ເນັ້ນຊີ້ນ ເນັ້ນຊີ້ນ. ນີ້ ເອົາເປື່ອຍ. ເປັນໄງ ເປັນໄງ? ແຊບ. ດຽວລູກເອົາອັນກຽນດິນຖ້ວຍ ລ້າງຖ້ວຍແລ້ວຫວາ? ດຽວເອີຍ ດຽວ ໃສ່ໂຫລະພາຫຼາຍ. ແຊບເນາະ. ວ່າແຊບຮ້ານນີ້ ຖືວ່າແຊບເລີຍຮ້ານນີ້ ເຮົາກິນໄດ້ມາເຄິ່ງໜຶ່ງລະ ເບິດແລ້ວ. ກໍຖືວ່າຮ້ານນີ້ເປັນຮ້ານທີ່ດົນແລ້ວ ກໍເລີຍມາຊິມສອງເທື່ອ ເທື່ອນີ້ເທື່ອທີສາມເນາະ ແຕ່ຍັງບໍ່ເຄີຍມາຊິມເປັນເຊັດແບບນີ້ເທື່ອ ແຕ່ວ່າໄດ້ຫຼາຍດີ. ເອົາເນາະ ຄລິບນີ້ກໍຈົບພຽງລົງເທົ່ານີ້ເນາະ ຄລິບຕໍ່ໄປເຮົາຊິໄປກິນຢູ່ຮ້ານໃດນັ້ນ ກໍຝາກຕິດຕາມໄວ້ເດີ ຊ່ອງນ້ອຍວຽງຈັນ Channel ເນາະ. ຂອບໃຈ ແຊບ ແຊບ. ຄຸນແມ່.